ຂໍນອບນ້ອມແດ່ອົງພະສຳມາສຳພຸດທະເຈົ້າ, ຂໍນອບນ້ອມແດ່ຄຸນພະລັດຕະນະໄຕ, ຄຸນພະພຸດ ພະທຳ ພະສົງ, ຂໍນ້ອມນະມັດສະການພະອາຈານ ຖະໜອມສັກ ອະລິຍະວັງໂສ ເຈົ້າອະທິການວັດປ່າດ່ານພະ ບ້ານນ້ຳລິນ ເມືອງໂພນໂຮງ ແຂວງວຽງຈັນ. ຂໍນ້ອມນະມັດສະການພັນເຕ ເພັດ ໂພທິລາດ. ຂ້ານ້ອຍ ແມ່ສົມຟອງ ສຸວັດຈະ ຂໍໂອກາດແຊປະສົບການກ່ຽວກັບການໄດ້ມາສຶກສາທຳມະ ເຊິ່ງເປັນຄຳສອນຂອງອົງພະສາສະດາ. ເຫດໃດຂ້ານ້ອຍຈຶ່ງໄດ້ມາສຶກສາຄຳສອນຂອງອົງພະສາສະດາ? ກໍມີເຫດເນາະ ຂ້ານ້ອຍເນາະ. ເຫດກໍຄື ຂ້ານ້ອຍເຄີຍໄດ້ຍິນໄດ້ຟັງຈາກກັນລະຍານະມິດ ເພິ່ນເຄີຍເວົ້າໃຫ້ຟັງວ່າ ການບູຊາຕໍ່ພະສາສະດາ, ການບູຊາດ້ວຍອາມິດບູຊານີ້ເປັນອັນດັບສອງ, ສ່ວນອັນດັບໜຶ່ງທີ່ວ່າບູຊາອັນສູງສຸດຄືກຳມະຖານ. ຫຼັງຈາກນັ້ນຂ້ານ້ອຍກໍສະກິດໃຈຕະຫຼອດມາວ່າ ບູຊາອັນສູງສຸດຄືແນວໃດເນາະ, ຂ້ານ້ອຍກໍຂ້ອງໃຈ. ໄລຍະຕໍ່ມາຂ້ານ້ອຍກໍມາມີນິມິດຝັນ ເຊິ່ງຜູ້ເປັນມານດາກໍຄືແມ່ ເພິ່ນລ່ວງລັບໄປແລ້ວ, ເພິ່ນບອກວ່າ ຝາກເງິນມາໃຫ້ໃຊ້ແດ່. ຂ້ານ້ອຍກໍເລີຍ ຄວາມຄິດໃນຄວາມຝັນນັ້ນກໍຄື ເງິນໃນເມືອງຜີນັ້ນກໍແມ່ນບຸນເນາະ ຂ້ານ້ອຍເນາະ. ຫຼັງຈາກນັ້ນຄຳວ່າກຳມະຖານນັ້ນກໍຜຸດຂຶ້ນມາໃນຫົວວ່າ ຂ້ານ້ອຍຕ້ອງໄປປະຕິບັດກຳມະຖານເພື່ອອຸທິດບຸນນັ້ນໃຫ້ແມ່. ແຕ່ພໍຫຼັງຈາກນັ້ນເຂົ້າໄປງານກຳມະຖານຢູ່ວັດປ່າຊຳປາກແຮດ ຕະຫຼອດເວລາ 7 ວັນທີ່ຂ້ານ້ອຍເຂົ້າໄປ ໄດ້ສຶກສາທຳມະ ໄດ້ຍິນໄດ້ຟັງຄຳສອນຂອງພໍ່ແມ່ຄູບາອາຈານທຸກອົງ, ຫຼາຍອົງທີ່ຂຶ້ນໃຫ້ທຳມະ ເພິ່ນກໍຈະເນັ້ນເວົ້າເລື່ອງພົບພູມ, ເລື່ອງການໃຫ້ທານ, ເລື່ອງພົບພູມ, ເລື່ອງອະລິຍະສັດສີ່. ທຸກໆອົງຂຶ້ນເວົ້າ ຂ້ານ້ອຍກໍເລີຍເອະໃຈ ແລ້ວເພິ່ນກໍເນັ້ນອະລິຍະສັດສີ່ວ່າແມ່ນສິ່ງທີ່ເຮົາຄວນຮູ້ ແລະ ເລັ່ງດ່ວນທີ່ສຸດ. ຫຼັງຈາກນັ້ນກໍສຶກສາມາໄດ້ 7 ມື້. ໃນໃຈໄປຕອນນັ້ນກໍຄືອຸທິດບຸນໃຫ້ແມ່, ແຕ່ຜົນທີ່ໄດ້ອອກມາກໍຄືການສອນຕົວເອງ, ໂດຍໄດ້ຮຽນ, ໄດ້ຮູ້, ໄດ້ສຶກສາຄຳສອນຂອງພະສາສະດາ ກ່ຽວກັບອະລິຍະສັດສີ່ ເຮັດໃຫ້ຂ້ານ້ອຍມີສະຕິປັນຍາຕື່ນຂຶ້ນ ແລະ ໄດ້ຈາກຄຳວ່າກຳມະຖານນີ້ ເຮັດໃຫ້ຂ້ານ້ອຍເບົາ ແລະ ກໍບໍ່ໄດ້ເຊື່ອເລື່ອງທີ່ວ່າມີສິ່ງນັ້ນສິ່ງນີ້ມາດົນບັນດານໃຫ້ໄດ້ ຫຼືວ່າອ້ອນວອນຂໍໄດ້. ໂຕນີ້ຕ້ອງເຊື່ອໃນການກະທຳຂອງຕົວເອງ ຂ້ານ້ອຍ. ນັບຕັ້ງແຕ່ໄດ້ເຂົ້າປະຕິບັດມາກໍເປັນເວລາ 2 ປີ, ເດືອນ 11 ນີ້ກໍໄດ້ 2 ປີແລ້ວ ຂ້ານ້ອຍ ທີ່ໄດ້ສຶກສາຄຳສອນຂອງອົງພະສາສະດາມາ ເຮັດໃຫ້ເຮົາໃຊ້ຊີວິດງ່າຍຂຶ້ນ, ບໍ່ຕ້ອງໄປເຊື່ອວ່າຕ້ອງມີຜູ້ນັ້ນຜູ້ນີ້ ຫຼືວ່າສິ່ງສັກສິດຫຍັງມາດົນບັນດານໃຫ້ເຮົາໄດ້. ນອກຈາກການກະທຳຂອງຕົວເອງແລ້ວ, ສິ່ງອື່ນບໍ່ມີທີ່ຈະມາຊ່ວຍເຫຼືອຫຍັງເຮົາໄດ້. ສະນັ້ນ, ຂ້ານ້ອຍຈຶ່ງໄດ້ນຳປັນຍາດວງນີ້ເຂົ້າໄປສຶກສາຢູ່ເນືອງໆ. ເຖິງແມ່ນວ່າຟັງເຂົ້າໃຈແດ່ ບໍ່ເຂົ້າໃຈແດ່ກະໄປ, ເພື່ອຈະໄດ້ເປັນຜູ້ສັ່ງສົມການຟັງ, ເພື່ອຈະໄດ້ທຳຄວາມເຂົ້າໃຈໃນສິ່ງທີ່ບໍ່ທັນເຂົ້າໃຈ, ເພື່ອໄດ້ຍິນໄດ້ຟັງສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງ, ເພື່ອເຂົ້າໃຈໃນສິ່ງທີ່ຟັງແລ້ວຍັງບໍ່ເຂົ້າໃຈ. ຊີວິດເຫຼືອຈາກນີ້ໄປກໍຈະນຳພາພາວະຮ່າງກາຍທີ່ມັນຍັງແຂງແຮງນີ້ ໄປປະຕິບັດ, ໄປປະພຶດ, ໄປຍິນ, ໄປຟັງພໍ່ແມ່ຄູບາອາຈານ ທີ່ຍັງມີສົງສາວົກປະຕິບັດດີ, ປະຕິບັດຊອບ, ຍັງນຳຄຳສອນນັ້ນມາສອນໃຫ້ເຮົາໄດ້ຍິນໄດ້ຟັງ. ຖືວ່າເປັນໂຊກເປັນລາບຂອງພວກເຮົາແລ້ວ ທີ່ວ່າຍັງມີພໍ່ແມ່ຄູບາອາຈານປະຕິບັດດີ, ປະຕິບັດຕົງ, ປະຕິບັດຕາມທຳວິໄນ ແລະ ນຳມາສອນໃຫ້ພວກເຮົາໄດ້ຍິນໄດ້ຟັງໄດ້ຕື່ນ. ຂ້ານ້ອຍກໍຂໍຝາກຄວາມຮູ້ນີ້ເນາະ, ສິ່ງທີ່ຂ້ານ້ອຍໄດ້ແຊໄປນີ້ ໃຫ້ເພື່ອນຮ່ວມໂລກ, ໃຫ້ເພື່ອນຮ່ວມທຸກ ທີ່ຍັງທຸກ, ທີ່ຍັງຫຼົງ, ທີ່ຍັງເຊື່ອວ່າສິ່ງອື່ນດົນບັນດານໃຫ້ໄດ້, ໃຫ້ມາຍິນມາຟັງ. ເມື່ອໄດ້ຍິນໄດ້ຟັງ ບໍ່ຟ້າວເຊື່ອເທື່ອກໍໄດ້, ໃຫ້ເອົາມາຫິນຕອງກ່ອນ ວ່າສົມຄວນເປັນໄປໄດ້ບໍ່ ຫຼືວ່າເປັນໄປບໍ່ໄດ້ ຫຼືວ່າເພິ່ນນຳມາສອນບໍ່ຖືກ ກະຈຶ່ງຖິ້ມໄປກໍໄດ້. ໂຕນີ້ກໍຂໍເຊີນຊວນຝາກເພື່ອນສະໜິດເນາະ, ມິດສະຫາຍທີ່ຢູ່ໃກ້ ແລະ ຢູ່ໄກ ໄດ້ເຂົ້າມາສຶກສາ, ມາຍິນ, ມາຟັງ ວ່າຍັງມີຄຳສອນທີ່ພວກເຮົາຍັງບໍ່ເຄີຍໄດ້ຍິນໄດ້ຟັງ. ນັບຕັ້ງແຕ່ເກີດມາ, ແຕ່ຄາວພໍ່ກໍຍັງບໍ່ຄ່ອຍໄດ້ຍິນໄດ້ຟັງ. ຢາກໃຫ້ມາໄດ້ຍິນໄດ້ຟັງຂ້ານ້ອຍ, ຢາກໃຫ້ຮູ້ຄວາມຈິງເປັນແບບໃດ, ສິ່ງທີ່ຄວນເຊື່ອ ແລະ ສິ່ງບໍ່ຄວນເຊື່ອ. ເຮົາຈະບໍ່ໄດ້ເປັນຄົນທີ່ງົມງາຍ, ແລ່ນຕາມກະແສວ່າບ່ອນນັ້ນຂໍໂຊກຂໍລາບໄດ້ ບ່ອນນີ້ກາບໄດ້ ວິງວອນໄດ້. ໂຕນີ້ຕ້ອງເຊື່ອດ້ວຍຄວາມມີສະຕິ ແລະ ປັນຍາໄຕ່ຕອງວ່າເປັນໄປໄດ້ ຫຼື ເປັນໄປບໍ່ໄດ້ ຂ້ານ້ອຍ. ໂດຍທ້າຍນີ້ຂ້ານ້ອຍຂໍຂອບໃຈ ຂອບພະຄຸນພໍ່ແມ່ຄູບາອາຈານ ທີ່ໄດ້ເປີດໂອກາດໃຫ້ຂ້ານ້ອຍໄດ້ແຊປະສົບການ ໄດ້ສະແດງເຖິງຄວາມຮູ້ທີ່ໂຕເອງໄດ້ສຶກສາມາ. ເຖິງແມ່ນວ່າຈະເຂົ້າໃຈໄດ້ບໍ່ຫຼາຍ ແຕ່ຄວາມຮູ້ສຶກໂຕນີ້ ຂ້ານ້ອຍຮູ້ສຶກປີຕິຍິນດີ ແລະກະເພິ່ງພໍໃຈຫຼາຍທີ່ໄດ້ມາເຫັນພະທຳຄຳສອນຂອງອົງພະສາສະດາ ທີ່ໄດ້ວາງແນວທາງໃຫ້ການໃຊ້ຊີວິດນີ້ງ່າຍຂຶ້ນ ແລ້ວກໍຍັງມີພະສົງເປັນໝູ່ຄະນະທີ່ວ່ານຳຄຳສອນຂອງອົງພະສາສະດານີ້ມາຖ່າຍທອດບອກສອນ ຊີ້ໂທດບອກສອນໃຫ້ເຮົາໄດ້ຮູ້ໄດ້ຕື່ນ. ໂດຍຂໍຂອບໃຈ. ສາທຸ.